ຕົກເຄື່ອງ, ຖືກຕຳຫຼວດກັກ, ເຈີໂຮງແຮມຫ້າດາວສຸດໂຫດຈົນຕ້ອງໜີຕາຍ, ຫຼົງທາງທີ່ກວາງໂຈວຕອນ 2 ໂມງກາງຄືນ ເພື່ອສິ່ງນີ້. ໄປເບິ່ງກັນ. ເລີ່ມຈາກເຮົາຕົກຍົນ ເພາະວີຊາມັນຕຳກັບມື້ຮຽນ, ຕ້ອງເລື່ອນທຸກຢ່າງອອກໄປ ແລະ ຈອງປີ້ຍົນໃໝ່. ວີຊາພັດມາອອກມື້ດຽວກັນກັບປີ້ຍົນ. ຂ້ອຍມີເວລາພຽງ 4 ຊົ່ວໂມງເທົ່ານັ້ນ ເພື່ອທີ່ຈະໄປເອົາວີຊາ ແລະ ກັບມາສະໜາມບິນ. ຊຶ່ງລະຫວ່າງທາງຂ້ອຍຖືກຕຳຫຼວດກັກ, ໃຈຂ້ອຍຫາຍ, ຄິດວ່າຕ້ອງຕົກຍົນອີກຮອບທີສອງ. ແຕ່ສຸດທ້າຍໂຊກດີທີ່ຂ້ອຍສາມາດມາຮອດກວາງໂຈວຕອນ 11 ໂມງກາງຄືນ. ພວກເຮົາຟ້າວໄປໂຮງແຮມເພື່ອທີ່ຈະພັກເອົາແຮງ. ບັດມາຮອດໂຮງແຮມຕົວຈິງ, ຕຶກມືດສະໜິດ, ໄປທາງຍ່າງກໍບໍ່ມີ, ຕ້ອງເປີດໄຟສາຍຍ່າງປານເຮືອນຮ້າງ. ໂຊກດີທີ່ຄົນໃຈດີຊີ້ທາງໃຫ້. ພວກເຮົາໄປເຄາະຫ້ອງເຈົ້າຂອງຫ້ອງເພື່ອທີ່ຈະເຊັກອິນກວ່າເພິ່ນຈະຕື່ນ. ວິນາທີທີ່ຂ້ອຍໄຂປະຕູເຂົ້າໄປ, ຂ້ອຍແທບຈະຫັນຫຼັງກັບທັນທີ, ເພາະກິ່ນຈາກຫ້ອງນ້ຳຕີເຂົ້າມາດັງເຕັມໆ. ກິ່ນປານມີຄົນຫາກະໃຊ້. ຍັງບໍ່ພໍ, ມີແອ, ແຕ່ແອບໍ່ມີຣີໂມດ. ມີຫ້ອງນ້ຳ, ແຕ່ພໍແນມເຂົ້າໄປຫ້ອງນ້ຳເປັນລຸ້ນເປີດປະທຸນ, ບໍ່ມີປະຕູ, ບໍ່ມີໂອ, ບໍ່ມີທິຊຊູ. ໃຜມາຈີນແລ້ວເຄີຍເຈີແບບນີ້ແດ່? ຄອມເມັນບອກຂ້ອຍແດ່ວ່າຂ້ອຍຕ້ອງເຮັດແນວໃດ? ແຖມມີສຽງຈາກຂ້າງນອກທະລຸຜ່ານເຂົ້າມາກຳແພງ. ທຸກຄົນ ຕອນນີ້ແມ່ນນອນບໍ່ຫຼັບເນາະ ເພາະວ່າມັນໄດ້ຍິນສຽງເຂົາເຈົ້າເວົ້າ ແລ້ວກໍສຽງອີ່ຫຍັງຫຼາຍຢ່າງ ຄືຊິນອນບໍ່ຫຼັບ. ນາທີນັ້ນ ທີມງານພວກເຮົາແນມເບິ່ງໜ້າກັນ ແລ້ວບອກວ່າຄັນນອນຢູ່ນີ້ຕາຍແທ້ໆ. ພວກຂ້ອຍເລີຍຕັດສິນໃຈເຮັດສິ່ງທີ່ກ້າຫານທີ່ສຸດ ຄືໂຕນໜີອອກຈາກໂຮງແຮມ ແລະ ຖິ້ມກຸນແຈໄວ້ໃນຫ້ອງ. ຫຼັງຈາກນັ້ນພວກເຮົາຈອງໂຮງແຮມໃໝ່ທັນທີ ແລະ ໝັ້ນໃຈວ່າລອດ 100% ແຕ່ Google Map ຜັນມາຕົວະໃຫ້ເຮົາໄປຜິດທາງ. ເຊເວ ປັກໝຸດແຜນທີ່ຜິດມາໂຮງແຮມ ໄດ້ປັກໃໝ່ ເສຍເວລາໄປອີກ. ໂອ້ຍ ເມື່ອຍເນາະ. ສຸດທ້າຍຕ້ອງງັດທ່າໄມ້ຕາຍອອກ ແລະ ໃຊ້ແຜນທີ່ຈີນນຳທາງ, ນັ່ງລົດອີກ 1 ຊົ່ວໂມງ. ໃນທີ່ສຸດ 4 ໂມງເຊົ້າ ເຮົາກໍຮອດ. ບົດຮຽນມື້ນີ້ຄື ຖ້າຢາກເອົາຕົວລອດໃນກວາງໂຈວ ຕ້ອງເອົາຕົວລອດໃຫ້ເກັ່ງກວ່າແມງສາບທີ່ຕ້ອງລຳບາກຂະໜາດນີ້ ເພາະ EP ໜ້າ ຂ້ອຍຈະພາທຸກຄົນໄປບຸກໂຮງງານໂຊລາເຊວທີ່ຈະຜະລິດໃຫ້ຄົນລາວທັງປະເທດ. ໂຮງງານຈະເປັນແນວໃດ? ຈະໄປຕໍ່ ຫຼື ພໍສ່ຳນີ້? ກົດຕິດຕາມໄວ້ເລີຍ.